ກັບນະບໍ່ຈັກ. ສະບາຍດີ ສະບາຍດີ ມາບຸນທາດຫຼວງເດີພີ່ນ້ອງ. ໜ້າລົດຕິດ. ລົດຕິດນະ ໃຫ້ເພິ່ນໄປອື່ນ ລົດຕິດ. ເດ້ ໄປເຊລຟີເຮົາ. ບຸນທາດຫຼວງເອີຍ ບຸນທາດຫຼວງ ຍ່າງເປັນຍ່າງ. ນີ້ແມ່ນຊາວໜຸ່ມເພິ່ນກວດຄົນເຂົ້າໃນງານບຸນທາດຫຼວງ ຜູ້ຍິງເບື້ອງຊ້າຍ ຜູ້ຊາຍເບື້ອງຂວາເດີ ວ່າຊັ້ນ. ເຂົ້າໄປເພິ່ນກວດ. ສ່ວນຫຼາຍກໍແມ່ນເພິ່ນຂາຍເປັນປະເພດເສື້ອຜ້າ ຫຼາຍຢ່າງ ເປັນນ້ຳເປັນນົມ ເຕົ້າຫູ້ ມີຜູ້ໃຫຍ່ຂອງລາວເນາະ ເລີເດີ ເລີເດີ ເສື້ອຜ້າລາຄາຖືກ ມາເລືອກເອົາເດີ ໃຫຍ່ຂອງລາວ ເລີເດີ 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 ເສື້ອຜ້າລາຄາຖືກ ມາເລືອກ ມິ່ງຂວັນປວງຊົນຄົນລາວເນາະ. ນີ້ຄົນກະບໍ່ຫຼາຍປານໃດມື້ນີ້ເນາະ ຖ້າເປັນມື້ສຸດທ້າຍນີ້ແຮງຫຼາຍ. ມາບຸນທາດຫຼວງກໍປະມານນີ້ແຫຼະເນາະ ຍ່າງເລາະເບິ່ງສິນຄ້າ ຊອກຊື້ເສື້ອຜ້າ ຂະໜົມເຂົ້າຕົ້ມໄປຊັ້ນແຫຼະພີ່ນ້ອງເອີຍ ບຸນທາດຫຼວງ. ແລ້ວມື້ສຸດທ້າຍຈະມີຕີຂີ້ມື້ ແລ້ວກໍມີແຫ່ຜາສາດເຜິ້ງເນາະ ແຫ່ຜາສາດເຜິ້ງນະ ບຸນທາດຫຼວງ. ພາກັນຍ່າງເລາະຢູ່ນີ້ແຫຼະພີ່ນ້ອງເອີຍ. ມາບຸນທາດຫຼວງ ມາເຮັດຫຍັງ? ມາບຸນທາດຫຼວງ ເຂົາຖາມກັນ. ມາເບິ່ງຄົນພີ່ນ້ອງເອີຍ. ແລ້ວເຂົ້າດໍ ກ່ຽວເຂົ້າກ່ຽວນ້ຳແລ້ວ ສ່ວນຫຼາຍລະແມ່ນຮອດບຸນທາດຫຼວງນີ້ແຫຼະເນາະ. ຍັງແຕ່ເຂົ້ານາປັງນາປີແຫຼະ ຍັງບໍ່ທັນແລ້ວເນາະ. ກໍມີການວາງສິນຄ້າຕ່າງໆ ຂອງແຕ່ລະເມືອງແຕ່ລະແຂວງເນາະ. ອັນນີ້ນິທານເຂົ້າມາຮອດເດີ່ນພະທາດຫຼວງແລ້ວເນາະເດ້. ຢູ່ທາງຫຼັງນັ້ນແມ່ນເອີ້ນວ່າພະທາດຫຼວງວຽງຈັນພີ່ນ້ອງເນາະ. ຂໍໂທດເດີຜູ້ທີ່ຮູ້ເນາະ ຜູ້ທີ່ບໍ່ທັນຮູ້ກໍ ອັນນັ້ນແມ່ນທາດຫຼວງວຽງຈັນເດີ. ນິທານລາວກໍຖ່າຍເອົາບ່ອນລະໜ້ອຍ ບ່ອນລະໜ້ອຍພີ່ນ້ອງເອີຍເນາະ. ບໍ່ແມ່ນມືອາຊີບ ຖ່າຍພໍໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ໃຫ້ FC ໄດ້ເບິ່ງ. ບຸນທາດຫຼວງປີນີ້ກໍມີຫຍັງແດ່ເນາະ ກໍມີຫຼາຍສິ່ງຫຼາຍຢ່າງ ແຕ່ວ່ານິທານກໍບໍ່ໄດ້ຖ່າຍຫຼາຍເນາະ ເລາະໆ ຫອມປາກຫອມຄໍ ໄດ້ເບິ່ງໄດ້ຊົມເນາະ. ນີ້ພະທາດຫຼວງ ເຫັນບໍ່ ຄົນນະ ຄວາມຫຼາຍ ຫຼາຍບໍ່ພີ່ນ້ອງ? ຄົນຫຼາຍບໍ່ນີ້? ພະທາດຫຼວງວຽງຈັນນີ້ ມິ່ງຂວັນຊາວລາວທັງຊາດເນາະ. ທາດຫຼວງວຽງຈັນ. ທຸກໆປີເພິ່ນໄດ້ຈັດຂຶ້ນເນາະ ຕົ້ນເດືອນ 11 ຂອງທຸກປີ ແລ້ວເດືອນເພັງ 15 ຄ່ຳ. ຄົນຫຼາຍ ຄົນກໍຫຼາຍຢູ່ເນາະ. ນີ້ກຳລັງຍ່າງລົງໄປແຖວລຸ່ມເນາະ ແຖວໃກ້ຊິຮອດພະທາດຫຼວງຫັ້ນແຫຼະ. ຄົນກໍຫຼາຍ ກ້ອງກໍເປັນວືບວາບວືບວາບເດີ ບໍ່ແມ່ນມືອາຊີບພີ່ນ້ອງເອີຍ ແຜ່ນດິນໄຫວໜ້ອຍໜຶ່ງ. ນີ້ພະທາດຫຼວງ ມີຕົ້ນຕານຢູ່ນັ້ນ ພະເຈົ້າໄຊເສດຖາ ຮູບປັ້ນພະເຈົ້າໄຊເສດຖາ. ນັ່ງຍ່າງເມື່ອຍແລ້ວກໍມານັ່ງກິນພີ່ນ້ອງ ກິນຕຳ ກິນຫຍັງ ກິນເຂົ້າຫຼາມ ລູກຊີ້ນ. ຍັບເຂົ້າມານະແມ່ ມາກິນ ຍັບເຂົ້າມານີ້. ກໍປະມານນີ້ແຫຼະເນາະ ມາທ່ຽວບຸນທາດຫຼວງ ເມື່ອຍແລ້ວກໍກິນ ວ່ານັ່ງກິນ. ໄດ້ມານັ່ງກິນກັນ. ບອກເພື່ອບໍ່ບາງ.ຕອນນີ້ນິທານລາວກຳລັງຈະກັບບ້ານພີ່ນ້ອງ. ຂໍຂອບໃຈຫຼາຍເດີເນາະ. ມື້ນີ້ເອົາຕອນມາຝາກບຸນທາດຫຼວງປີ 2022 ເນາະ. ນີ້ກໍວັນທີ 5 ວັນທີ 5 ເດືອນ 11 ປີ 2022 ນີ້ເນາະ. ພາບບັນຍາກາດມາໃຫ້ພີ່ນ້ອງເບິ່ງ ພີ່ນ້ອງຊົມສ່ຳນີ້ເນາະ. ຂໍລາໄປກ່ອນພີ່ນ້ອງ ບາຍບາຍເດີ. ຂໍຂອບໃຈຫຼາຍໆ.